ດິນຍຸບຢູ່ບ້ານນາຍົມ ຖືວ່າຫົວລົດດີເບໂລ ຖືວ່າດິບເລີຍ ແຄມທາງ ແຄມທາງຍ່າງເລີຍ. ອັນນັ້ນອີກ ມັນຍັງຍຸບລົງຕິກໆເດ້ນີ້ ດິນຍັງເຈື່ອນຢູ່. ຢູ່ຕາລ່າງເຮືອນ ຊ່ຳຕາລ່າງເຮືອນນີ້ ແລ້ວກໍອອກນີ້ ຢ້ານ ອັນນີ້ຍັງຊິຍຸບລົງຢູ່ໂຕນີ້ ມັນຍະແລ້ວບັດນີ້. ໂອ້ ເຈົ້ານາຍກໍເລີຍໄດ້. ໂອ້ຍ ບໍ່ໄດ້ແລ້ວ ຢ້ານມັນເປັນໂກນທາງລຸ່ມເດ້ນີ້. ນີ້ສາຍນ້ຳມັນໄປເລີຍ. ສາຍນ້ຳໄຫຼນີ້ ດິບເລີຍ ລົດດີເບໂລ. ແມ່ຜູ້ໃຫຍ່ອະ ໂຄດເລີຍວ່າ ມາແມ່ ຄືບໍ່ຕີງເລີຍລົດເດີ ບໍ່ຮອດ 500 ໂລຊ້ຳມັນ. ຕັດໃສ່ສັງກະສີນີ້ ຍອດລົງສູ່ສັງກະສີ ຍອດລົງສູ່ລົດນີ້ ເຈາະ ເຈາະເທິງອະ. ນີ້ສະວ່າຕີ ກໍຍົກຂຶ້ນມາຕີ. ມັດເອົາລົດຜ່ານມັນບໍ່? ມັດເອົາກະໂຕຕັ້ງໂບນັ້ນແຫຼະ ຕັ້ງໂບນັ້ນນະ ແຕ່ມັນຕັ້ງໂບມັນຮູໜ້ອຍ ຮູມັນລົ້ມລຳຜານີ້ ຮູມັນນະ ລຳຜາມັນລົ້ມວ່າຊັ້ນ ໂຍມມັນກໍມັນບຸກນະ ໂຍມມັນບໍ່ເຫັນເດ້ໃນຕາ. ເອົາລົງແມ່ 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 ເອົາລົງ ເດັດຂາດແມ່ ເອົາລົງ ລົງ ສາຍມາຫາໄດ້ ສາຍລົງ ລົງມາໄດ້ ມະນຸດແນ່ໆ ຂຶ້ນລົດ ຂຶ້ນລົດ ໝາຍແລ້ວບໍ່? ຄາໝາຍນີ້ ຄາໝາຍ. ບໍ່ ມັນຫັກພວງມາໄລຫັ້ນນະ ຕິ ຕິ ສີນັ້ນ ຫັກມານີ້ພວງມາໄລ ຫັກພວງມາໄລມາພີ້ ພວງມາໄລລົດ ສີລົດນະ ແຂງແລ້ວບາດນີ້ ຫັກຍາກແລ້ວ ຫັກອັນນີ້ເນາະ ແມ່ນແລ້ວ ໜັກ ແມ່ນກໍລາວເອົາ ຫັກມາຫຼາຍໆໂລດ ພວງມາໄລມັນນະ. ມັນຫັກໄປເດີ ພວງມາໄລລົດ ຫັກມັນເບື້ອງນີ້ເວີຍ ຫັກມາພີ້ ມັນຫັກທີ່ໃດ ບາງມື້ມັນກໍໂບນເລີຍ ທີ່ຕົກທັງໝົດ ບໍ່ ຍົກຂຶ້ນແລ້ວດຶງກົ້ນລົດໄປກໍໄດ້. ເອົາມາພີ້ໂລດ ປົງ ປົງລົງໄດ້ລະບໍ່ລົດ ປົງລົງໄດ້ລະບໍ່? ບິດແລ້ວ ບິດແລ້ວ. ຢາເຄກັນລົດຟອດດຶງຟາດມາ. ພໍແລ້ວ ພໍແລ້ວ ດຶງລົດນີ້ແຫຼະອອກ. ຈະວ່າຫາມເລີຍ.